ເອົາ ພີ່ນ້ອງເອີຍເນາະ ມື້ນີ້ມີສອງເລື່ອງມາສະຫຼຸບ ພີ່ນ້ອງເອີຍເນາະ. ເລື່ອງທີໜຶ່ງກໍຄືເລື່ອງຄ່າຊ່າງເນາະ ຄ່າຊ່າງເຮືອນເອື້ອຍນວນ ພີ່ນ້ອງເອີຍເນາະ. ທາງບ່າວແສນກໍໄດ້ໂອ້ໄດ້ລົມກັບທາງເພິ່ນເປັນທີ່ຮຽບຮ້ອຍແລ້ວ ກັບທາງພໍ່ຊ່າງ ຫຼືວ່າທາງນາຍບ້ານຫັ້ນແຫຼະເນາະ. ໂອ້ລົມກັນແລ້ວ ພີ່ນ້ອງເອີຍ ເພິ່ນເວົ້າລາຄາທຳອິດນະຄື 40 ລ້ານເນາະ. ບາດນີ້ທາງຜູ້ໃຫຍ່ເພິ່ນເຄີຍຈ້າງທີ່ຜ່ານມານະແມ່ນ 15 ຫຼືແພງສຸດນະ 20 ລ້ານ ພີ່ນ້ອງເອີຍເນາະ. ບາດນີ້ເຮົາກໍໄດ້ໄປໂອ້ໄປລົມກັບທາງອັນນາຍບ້ານທີ່ວ່າກຳລັງຊິເຮັດເຮືອນສາວນວນຢູ່ໃນ ນະ ຕອນນີ້ແຫຼະ ພີ່ນ້ອງເອີຍເນາະ. ກະຕອນນີ້ກໍໄດ້ຄຸຍ ຖືວ່າຕົກລົງກັນກັບທາງພໍ່ຊ່າງເປັນທີ່ຮຽບຮ້ອຍແລ້ວເນາະ ກໍຄືຕົກລົງກັນໃນລາຄາ 20 ລ້ານ ພີ່ນ້ອງເອີຍເນາະ. ກໍຖືວ່າເຮັດຄືເກົ່າເພິ່ນວ່າ ພີ່ນ້ອງເອີຍເນາະ ເພາະວ່າເຮົາກໍຂໍເພິ່ນເດ້ ພີ່ນ້ອງເອີຍເນາະ ຂໍໃຫ້ເພິ່ນເຮັດຊ່ອຍແດ່ວ່າຊັ້ນນະ. ຖືວ່າເຮົາຈ້າງເພິ່ນແພງສຸດແລ້ວ ພີ່ນ້ອງເອີຍເນາະ ເທົ່າກັບທີ່ແບບວ່າຜ່ານມາ ເຄີຍຈ້າງທີ່ຜ່ານມາເນາະ. ຕອນແລກນະເພິ່ນຢາກໄດ້ 23 ລ້ານເນາະ ທາງເຮົາກໍເລີຍໂອ້ລົມກັນກັບທາງຜູ້ຫຼັກຜູ້ໃຫຍ່ ເພິ່ນກໍວ່າຢາກໄດ້ ເພິ່ນກໍວ່າຍັງຢືນຢັນຄຳເກົ່າວ່າ ຖ້າວ່າໄດ້ 20 ລ້ານນະ ຈັ່ງໃຫ້ເພິ່ນເຮັດເນາະ ຖ້າວ່າບໍ່ໄດ້ 20 ລ້ານນະ ເຮົາກໍຊິໄດ້ຫາຜູ້ໃໝ່ຊີ້ນະເນາະ. ບາດນີ້ທາງຊ່າງເພິ່ນກໍວ່າໂອເຄ ເຮັດກະເຮັດ ເພິ່ນວ່າ ພີ່ນ້ອງເອີຍເນາະ ຕ່າງຊ່ອຍກັນ ຄົນບ້ານດຽວກັນວ່າຊັ້ນນະເນາະ ພີ່ນ້ອງເອີຍ. ເພິ່ນກໍວ່າ ບໍ່ກິນເຂົ້າຄຳດຽວດອກວ່າຊັ້ນນະ ພີ່ນ້ອງເອີຍເນາະ. ເອົາ ກໍຖືວ່າເລື່ອງນີ້ເນາະ ເລື່ອງທີໜຶ່ງກໍຄືເລື່ອງນີ້ ພີ່ນ້ອງເອີຍເນາະ. ກະມີແຕ່ທ່ານໃດທີ່ວ່າຢາກຊ່ວຍ ຢາກຊ່ອຍຮ່ວມສົມທົບ ຫຼືວ່າຊ່ອຍທາງຄອບຄົວເອື້ອຍນວນ ກະຍິນດີເລີຍ ພີ່ນ້ອງເດີ ເພາະວ່າຍັງຫຼາຍຢ່າງຫຼາຍແນວຢູ່ເນາະ ທີ່ວ່າເຮົາຊິເຮັດເຮືອນນີ້ແຫຼະເນາະ. ມັນກະຍັງບໍ່ໄດ້ຄົບເບິດທຸກຢ່າງດອກ ໄດ້ເປັນບາງຢ່າງບາງແນວຊີ້ນະ ບໍ່ໄດ້ຄົບເບິດທຸກຢ່າງໃດ ພີ່ນ້ອງເອີຍເນາະ ມີເປັນບາງຢ່າງເນາະ. ພີ່ນ້ອງເອີຍ ກະຖ້າວ່າທ່ານໃດຄິດເຫັນຢາກຊົດຢາກຊ່ອຍກະຍິນດີ ພີ່ນ້ອງເອີຍເນາະ. ອັນນີ້ທາງເຮົາກະອີງຕາມແບບວ່າທາງຜູ້ຫຼັກຜູ້ໃຫຍ່ເພິ່ນຢາກຊ່ອຍແຕ່ລະຄົນຊີ້ນະເນາະ. ເທົ່າໃດກໍໄດ້ ແລ້ວແຕ່ ພີ່ນ້ອງເອີຍເນາະ ຖ້າວ່າທ່ານໃດຢາກຮ່ວມສົມທົບນຳເນາະ ເຮັດເຮືອນເຮັດຊານນີ້ແຫຼະ ພີ່ນ້ອງເອີຍ. ແລ້ວກະເລື່ອງທີສອງເນາະ ເລື່ອງທີສອງນີ້ແມ່ນເລື່ອງທາງບ່າວຕຽງເພິ່ນໄດ້ອອກມາສະຫຼຸບເນາະ ເລື່ອງທາງນ້ອງໄລ ນ້ອງແຕ ແລ້ວກະທາງນ້ອງຕຸກເນາະ. ເພິ່ນສະຫຼຸບແລ້ວ ເຫັນຄລິບມື້ເຊົ້ານີ້ ພີ່ນ້ອງເອີຍເນາະ ວ່າໃຜຊິຢູ່ ຫຼືໃຜຊິໄປເນາະ. ເພິ່ນສະຫຼຸບອອກມາ ພີ່ນ້ອງເອີຍເນາະ ວ່າເຮືອນຫຼັງນັ້ນນະເປັນຂອງນ້ອງຕຸກເນາະ ເປັນຂອງນ້ອງຕຸກ ບາດນີ້ໃຫ້ນ້ອງຕຸກຢູ່ ບາດນີ້ ພີ່ນ້ອງເອີຍເນາະ. ເຮືອນຊານຫຼັງນັ້ນກະ ບາດນີ້ຖ້າວ່າທາງນ້ອງແຕເພິ່ນມີໂອກາດໄດ້ກັບມາກະຈັ່ງຄຸຍກັນອີກເທື່ອໜຶ່ງໂຕນີ້ເນາະ. ແລ້ວກະຄືທາງນ້ອງໄລກັບເມຍກະ ເພິ່ນກະຊິໄດ້ໄປຢູ່ເຮືອນເມຍບໍ່ ຫຼືວ່າຈັ່ງໃດ ເພິ່ນຊິໄປຢູ່ໃສກະຍັງບໍ່ທັນໄດ້ຮູ້ໂຕນີ້ເນາະ ກັບເມຍເພິ່ນຫັ້ນນະເນາະ. ແຕ່ວ່າທາງນ້ອງຕຸກນະ ເຮືອນຫຼັງນັ້ນນະ ຄືທາງນ້ອງຕຸກຢູ່ໄດ້ເນາະ ຢູ່ໄດ້ປົກກະຕິ ພີ່ນ້ອງເອີຍ. ກໍຖືວ່າເພິ່ນເຄຍ ຫຼືວ່າໂອ້ລົມເນາະ ກັບທາງນາຍບ້ານເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ເລື່ອງທາງນ້ອງຕຸກ ນ້ອງໄລເນາະ ໄກ່ເກ່ຍ ຫຼືວ່າພູດຄຸຍໃຫ້ເຂົ້າໃຈກັນແລ້ວ ພີ່ນ້ອງເອີຍ. ກະເອົາ ພີ່ນ້ອງເອີຍເນາະ ຂໍໃຫ້ເລື່ອງແບບນີ້ເນາະ ມັນຜ່ານໄປດ້ວຍດີ ພີ່ນ້ອງເອີຍເນາະ ບໍ່ໃຫ້ມີເລື່ອງມີລາວຫຍັງເກີດຂຶ້ນອີກ ພີ່ນ້ອງເອີຍເນາະ. ເພາະວ່າມັນໄດ້ເຫັນແລ້ວກະບໍ່ສະບາຍໃຈ ພີ່ນ້ອງເອີຍເນາະ ທາງເຮົາ ແລ້ວກະທາງຜູ້ຫຼັກຜູ້ໃຫຍ່ທີ່ເພິ່ນເບິ່ງເພິ່ນຊົມຄລິບຫັ້ນແຫຼະ ພີ່ນ້ອງເອີຍເນາະ. ເຫັນແລ້ວກະມັນແບບ ຄືເປັນແບບນີ້ເນາະ ເຮົາໄປເຮັດໄປສ້າງ ໄປເຮັດໄປຊ່ອຍເພິ່ນ ແຕ່ວ່າເພິ່ນແບບທຳໂຕບໍ່ດີກັບເຮົາຊີ້ນະ ພີ່ນ້ອງເອີຍເນາະ. ມັນກະບໍ່ສົມຄວນຫັ້ນແຫຼະເນາະ. ຄັນຊິເວົ້າໄປແລ້ວກະມີແຕ່ວ່າ ຂໍໃຫ້ເລື່ອງລາວໂຕນີ້ມັນຜ່ານໄປ ແລ້ວກະຂໍໃຫ້ເພິ່ນໄກ່ເກ່ຍ ຫຼືວ່າຄຸຍກັນໃຫ້ຕົກລົງກັນໃຫ້ແລ້ວວ່າຊັ້ນຊະ ພີ່ນ້ອງເອີຍເນາະ. ກັບອັນອີກຢ່າງກະທາງບ່າວແສນນີ້ກະຊິໄດ້ເຂົ້າໄປບໍ່ ຫຼືວ່າຈັ່ງໃດ ກະຖ້າເບິ່ງໂຕນີ້ເນາະ. ເພາະວ່າຍັງມີເງິນອີກສ່ວນໜຶ່ງຢູ່ເນາະ. ດຽວເຮົາຊິຖາມທາງຜູ້ໃຫຍ່ເພິ່ນກ່ອນເນາະ ເພາະວ່າເງິນນີ້ທາງຜູ້ໃຫຍ່ເພິ່ນຝາກມາແຕ່ກ່ອນຫັ້ນແຫຼະ ຕອນທີ່ວ່າພານ້ອງເພິ່ນໄປກວດ ຫຼືວ່າເອັກຊະເຣເບິ່ງຫັ້ນແຫຼະເນາະ. ບາດນີ້ເງິນມັນກໍຍັງເຫຼືອຢູ່ລ້ານຫົກ ພີ່ນ້ອງເອີຍເນາະ. ກໍເລີຍວ່າ ຖ້າວ່າທາງຜູ້ໃຫຍ່ເພິ່ນວ່າຈັ່ງໃດ ເຮົາກໍຊິໄດ້ເຮັດຕາມເພິ່ນບອກກ່ອນເນາະ ໃນໄລຍະນີ້. ແຕ່ວ່າເຮົາກໍຊິ ຖ້າໄດ້ເຂົ້າໄປແລ້ວ ຄືຊ່ວງນີ້ຄືຊິບໍ່ເຂົ້າໄປແນ່ນອນ ພີ່ນ້ອງເອີຍເນາະ. ຊ່ວງນີ້ມັນຍັງເດືອດແຮງ ແລ້ວກໍກັບມັນຍັງແບບວ່າອັນນັ້ນຢູ່ເນາະ. ແຕ່ວ່າກໍ ແຕ່ເຮົາກໍຊິເຄຍແຕ່ເລື່ອງ ເອົາເງິນນີ້ແຫຼະ ເງິນໂຕນີ້ແຫຼະພີ່ນ້ອງເອີຍເນາະ. ຄັນວ່ານັ້ນກະ ອັນຄືຜູ້ໃຫຍ່ເພິ່ນບອກແນວໃດ ເຮົາກໍຈັ່ງຊິເອົາໄປໃຫ້ເພິ່ນຊີ້ນະພີ່ນ້ອງເອີຍເນາະ. ໄປຊະເນາະ ຈັ່ງໃດກະຄ່ອຍເວົ້າຄ່ອຍຈາກັນເດີພີ່ນ້ອງເອີຍເນາະ. ເປັນກຳລັງໃຈໃຫ້ທາງບ່າວຕຽງເນາະ ຂໍໃຫ້ຄຸຍເລື່ອງນີ້ໃຫ້ສຳເລັດ ເຂົ້າໃຈໄວໆ ພີ່ນ້ອງເນາະ. ຫາກເພິ່ນສະຫຼຸບແລ້ວພີ່ນ້ອງເນາະ ຄືຊິໂອເຄແລ້ວແຫຼະເນາະ ຄືຊິມີບັນຫາຫຍັງເນາະ. ທາງເຮົາກໍມີແຕ່ວ່າເປັນກຳລັງໃຈໃຫ້ເພິ່ນເທົ່ານັ້ນແຫຼະພີ່ນ້ອງເອີຍເນາະ. ຂໍໃຫ້ເລື່ອງລາວແບບນີ້ບໍ່ໃຫ້ມີອີກບາດນີ້ພີ່ນ້ອງເອີຍເນາະ. ແບບວ່າມັນກະຄືວ່າແຫຼະເນາະ ຂໍບໍ່ໃຫ້ມີ ແຕ່ວ່າມັນກະບໍ່ແນ່ເນາະຕໍ່ໄປ ແຕ່ວ່າມັນກະ ມັນເປັນເລື່ອງທີ່ເວົ້າຍາກເນາະພີ່ນ້ອງເນາະ. ເຮົາບໍ່ຮູ້ວ່າມັນຊິເກີດຂຶ້ນແບບໃດ ແຕ່ລະຄອບແຕ່ລະຄົວຊີ້ນະ ແຕ່ວ່າເຮົາກະມີແຕ່ວ່າພາວະນາບໍ່ຢາກໃຫ້ມັນມີອີກວ່າຊີ້ນະພີ່ນ້ອງເນາະ. ມັນກະເຫັນແລ້ວກະມັນກະ ມັນແບບບໍ່ໂອເຄວ່າຊັ້ນຊະເນາະພີ່ນ້ອງເນາະ. ແຕ່ວ່າກະເຮັດຈັ່ງໃດຊະພີ່ນ້ອງເອີຍ ເຮົາກະຍ້ອນວ່າຢາກໃຫ້ເພິ່ນຖືກຕ້ອງປອງດອງກັນ ຫຼືວ່າໃຫ້ມີຢູ່ມີກິນເນາະ ທີ່ເຮົາເຂົ້າໄປເຮັດໄປສ້າງໃຫ້ເພິ່ນ ກະຍ້ອນວ່າຢາກໃຫ້ເພິ່ນໄດ້ເພິ່ນມີ ທີ່ເຮົາເຂົ້າໄປເຕັ້ນໄປແລ່ນນຳນີ້ ກະຍ້ອນວ່າຢາກໃຫ້ເພິ່ນມີຊີວິດທີ່ດີຂຶ້ນນັ້ນແຫຼະເນາະ. ຈຸດປະສົງຂອງເຮົາທີ່ເຮົາໄປຖ່າຍຄລິບ ຫຼືວ່າໄປຫາແຕ່ລະໝ່ອງແຕ່ລະບ່ອນນະ ກະຄືໃຫ້ເພິ່ນໄດ້ຫັ້ນນະພີ່ນ້ອງເນາະ. ໃຫ້ເພິ່ນໄດ້ເພິ່ນມີ ມີຢູ່ມີກິນ ມີອະນາຄົດທີ່ດີໄປມື້ໜ້າເນາະ. ຄວາມຕ້ອງການຂອງເຮົາກໍຄືຄວາມຕ້ອງການຂອງຜູ້ໃຫຍ່ເນາະ ເຮົາບໍ່ໄດ້ວ່າຄາດຫວັງອີ່ຫຍັງຈາກເພິ່ນດອກເນາະ ມີແຕ່ວ່າຂໍໃຫ້ເພິ່ນມີຊີວິດທີ່ດີຂຶ້ນ ມີອະນາຄົດທີ່ດີ ກະເຮົາກໍດີໃຈນຳແລ້ວເນາະພີ່ນ້ອງເອີຍ. ເຮົາຂໍໃຫ້ເລື່ອງລາວນີ້ມັນຜ່ານພົ້ນໄປດ້ວຍດີເດີເນາະ ເປັນກຳລັງໃຈໃຫ້ ສູ້ໆ ພີ່ນ້ອງເອີຍ. ໄປ ດຽວເຮົາຊິເຂົ້າໄປຫາທາງນ້ອງບຸນທະວີ ມື້ນີ້ເດີນທາງມາບ້ານນ້ອງບຸນທະວີຄືເກົ່າເດີພີ່ນ້ອງເດີເນາະ. ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ພົບພໍ້ກັບຊ່ອງບ່າວແສນອີກແລ້ວ ຕອນເກືອບທ່ຽງເນາະ. ອຸ້ຍ ຊື້ນ້ຳວິຕາມິນພີ່ນ້ອງເອີຍເນາະ ມາຝາກມາຕ້ອນທາງຊ່າງເພິ່ນເນາະ ກິນເຢັນໆ ນັ້ນແຫຼະພີ່ນ້ອງເອີຍ. ໄປ ເຂົ້າໄປເບິ່ງຊົມນຳກັນພີ່ນ້ອງເອີຍເນາະ. ມາບ້ານນ້ອງບຸນທະວີຄືເກົ່າເດີ ແຕ່ລະເລື່ອງອັນເຮືອນຊານຂອງທາງເອື້ອຍນວນນັ້ນກະ ດຽວຈັ່ງຂຶ້ນໄປອີກລອບໜຶ່ງ ຈັກມື້ກ່ອນເນາະ. ມື້ນີ້ເຮົາກະ ວານນີ້ເຮົາກະໄປຈ່າຍເງິນຄ່າຊົມຄ່າເຊົ່າແລ້ວພີ່ນ້ອງເອີຍ ແຕ່ວ່າກຳລັງຄຸຍເລື່ອງຄ່າສ້າງແລ້ວມື້ນີ້ເນາະ. ໄປພີ່ນ້ອງເອີຍ. ລົດທ່ຽວໄປມາພີ່ນ້ອງເອີຍເນາະ. ໂອ້ໂທ້ ມື້ນີ້ກະທາງບ່າວລີ ບ່າວຍາວເພິ່ນກໍຍັງບໍ່ທັນໄດ້ມາພີ່ນ້ອງເອີຍເນາະ. ອ້າວ ຊ່ວງເຊົ້າໆ ກໍມາພີ່ນ້ອງເອີຍເນາະ. ກໍຄືເວົ້າແຫຼະ ຊ່ວງນີ້ກໍວຽກບ່າວແສນກໍບໍ່ໄດ້ໄປທາງໃດທີ່ແບບວ່າແດດພຸ້ນແດດພີ້ຊັ້ນນະພີ່ນ້ອງເນາະ. ກໍມີແຕ່ໝ່ອງອັນບ້ານສາວນວນນີ້ແຫຼະເນາະ. ກໍມີແຕ່ໝ່ອງບ້ານສາວນວນນັ້ນແຫຼະພີ່ນ້ອງເອີຍ. ໄປພີ່ນ້ອງເອີຍເນາະ ດຽວເຮົາມາເບິ່ງທາງຊ່າງເພິ່ນກ່ອນ. ໂທ້ ແນ່ອີ່ຫຼີນີ້ພີ່ນ້ອງເອີຍເນາະ. ປູກຜັກບົ້ງເພິ່ນກໍອອກງາມຊ້ຳເນາະ. ໂອ້ ຊ່າງເພິ່ນກຳລັງໜຶ້ງເຂົ້າ. ໄດ້ກິນເຂົ້າທ່ຽງບໍ່ນີ້ຊ່າງ? ຍັງແຫຼະ. ເອີ ກຳລັງບໍ່? ກຳລັງໜຶ້ງເຂົ້າເນາະ. ກຳລັງລົງມາແຕ່ຫຼັງຄາ. ໂອ້ ກຳລັງລົງມາແຕ່ຫຼັງຄາ. ເອີ ໂອ້ ລົມດີຂະໜາດເນາະ. ມີລໍໄດ້ ແຕ່ຢາງກໍຈົນ ເອີ ແຕ່ຢາງກໍຈົນພຸບພັບພຸບພັບພີ່ນ້ອງເອີຍ. ມື້ນີ້ເຮັດຫຍັງກໍຊ່າງມື້ນີ້? ເຮັດຫຍັງແດ່ມື້? ກັບ ຮະ? ຂຽນຂ່າວ ໃສ່ຂ່າວ. ໂອ້ ທາສີປະລົມໄວ້ແລ້ວກໍພໍດີ. ເອີ ທາສີເປັນລົມແລ້ວກໍຈັ່ງຊິເອົາຂຶ້ນໄປໃສ່ເປັນລົມໄວ້ນະມື້ນີ້ເນາະ. ແມ່ນໆ ຕິດປະລົມ. ເອີ ສັງກະສີເພິ່ນ ເພິ່ນເອົາມາຈັ່ງ ເອີ ກິນແນວເຢັນໆ ພີ່ນ້ອງເອີຍເນາະ. ໂດຍ ໂດຍ. ເມື່ອຍໆ ໄດ້ ມາ ເຂົ້າຕອກເຂົ້າ ເດັ່ນນຳຄືເກົ່າມື້ນີ້ເນາະ. ພີ່ນ້ອງເອີຍ ຕອກຂ່າວເນາະມື້ນີ້. ໃສ່ຂ່າວຮຽບຮ້ອຍແລ້ວເນາະ. ແມ່ນແລ້ວ ເບິດແລ້ວ. ຖ້າແຕ່ມຸງກັບພັດລົມ. ຖ້າແຕ່ມຸງກັບພັດລົມ. ໂອ້ ຕົວເຂົ້າກໍງາມດີເນາະ. ແມ່ນ ໜຶ້ງເທື່ອຕອນແລງເລີຍເດ້. ເອີ ຫອມຫວນໆ ເດ້ພີ່ນ້ອງເອີຍ. ເຂົ້ານ້ອງເພິ່ນຍັງບໍ່ທັນໄດ້ອັນນັ້ນໄດ້ເນາະ ຍັງບໍ່ໄດ້ປັ່ນເນາະ. ຍັງບໍ່ໄດ້ແຫ້ງປານໃດ. ເອີ ສະບາຍດີຮາມ. ໂດຍ ໄດ້ບາດນີ້ ບໍ່ໄດ້ ແມ່ນຫຍັງນະ? ແມ່ນວ່າວ ດຶງຂຶ້ນແລ້ວ ບໍ່ໄດ້ແລ້ວ. ເອົານ້ອງ ມັນຍັງ 30 ເລິກຫັ້ນ. ໂອ້ ຜູ້ໃດຈັກແມັດແລ້ວຫ້ອງນ້ຳນະ? ຜູ້ໃດຈັກແມັດແລ້ວຫ້ອງນ້ຳນະ? ຍັງຢູ່. ມື້ນີ້ຄືແດດແຮງແທ້ມື້ນີ້. ທາງນີ້ ຊ່າງນ້ອຍກໍເຫງົາ ຢາກເມືອບ້ານ ເຮັດແນວໃດ? ໃສ ຊ່າງມື້ນີ້ບໍ່? ມາຈັກຄືນແລ້ວນີ້ພໍ່? ໂອ້ຍ ຫາກໍໄດ້ສອງຄືນ. ເພິ່ນມີຄອບຄົວແລ້ວບໍ່? ບໍ່. ຍັງຢູ່ບໍ່? ເມືອ ໃຫ້ເພິ່ນເມືອ ໄປຫາຜູ້ໃໝ່ມາຊ່ວຍ. ມັນມີຫຍັງ ມີແຕ່ປາລົມກັບມຸງ ຄັນວ່າຕັ້ງໃຈໃຊ້ ມື້ອື່ນແລ້ວນັ້ນ. ກໍອີກ ແມ່ນຢູ່ ເພາະວ່າເຮົາ ແລ້ວໄດ້ນີ້ໄດ້ ສ່ຳວ່າແລ້ວ ມີແຕ່ມຸງຊື່ໆເນາະ. ມີແຕ່ເຮົາໃສ່ເປັນລົມ ແລ້ວກໍກັບມຸງຫັ້ນແຫຼະ ກໍແລ້ວ. ປາລົມກໍງ່າຍຢູ່ດອກ ແນວມັນມີບ່ອນງອຍ. ນີ້ບໍ່ ທາສີໄວ້ແລ້ວເນາະ. ແມ່ນໆ ເກັບສີ. ທາສີແບບນີ້ ອັນນີ້ເນາະ. ນີ້ພີ່ນ້ອງເອີຍ ທາສີຂາວໄດ້ເນາະ. ງາມເນາະ ແຕ່ວ່າເຮົາບໍ່ໄດ້ເອົາແບບໄມ້ໂຊລາເດີນະ ເພິ່ນເອົາ. ໂອ້ ເຫຼື້ອມຕາແທ້ນີ້ ອາຈານລືມແວ່ນຕາມາມື້ນີ້ພີ່ນ້ອງເອີຍເນາະ. ໂອ້ ເພິ່ນທາເຫິງມາໄດ້ນີ້? ທາມື້ເຊົ້ານີ້. ທາມື້ເຊົ້ານີ້ ກັບມື້ຄືນນີ້. ຄົນແລ້ວແລ້ວບໍ່ເຂົ້າເຈົ້ານະ? ຍັງ ຍັງຢູ່. ຍັງບໍ່ທັນໄດ້ແລ້ວພີ່ນ້ອງເອີຍ. ບໍ່ໄດ້ປັ່ນບໍ່ມື້ນີ້ຄັບ? ບໍ່ ມັນປຽກ. ມັນປຽກບໍ່? ມື້ໃດຊິໄດ້ປັ່ນ? ມື້ຫຼັງຄາເຮືອນແລ້ວ. ມື້ຫຼັງຄາເຮືອນແລ້ວກ່ອນ. ໂດຍ ປັ່ນແລ້ວກໍຍໍເຂົ້າມາໄວ້ຕາລ່າງນີ້ເລີຍ. ໂດຍ ໂອ້ ປັ່ນແລ້ວກໍເອົາມາໄວ້ນີ້ເລີຍ. ກອກເພແຫຼະ. ກອກເພແຫຼະ. ອ້າວ ເປັນຫຍັງຫັ້ນນະ? ນ້ຳບໍ່ຂຶ້ນ. ວ້າຍ ເວົ້າບໍ່ທັນສຸດເລີຍ ມາແລ້ວໄດ໋. ຮະ? ມາແລ້ວ ເວົ້າບໍ່ທັນສຸດ ແລ້ວພັດລົມມ້ຽນອີກແລ້ວ. ບໍ່ ມື້ນີ້ເປີເຊັນຝົນຂຶ້ນຫຼາຍໄດ໋ມື້ນີ້ ພໍ່ ເປີເຊັນຝົນຂຶ້ນແຮງອີ່ຫຼີມື້ນີ້ນະ. ໂອ້ ກວ່າພອດລະວົງແນວໃດນີ້ໄດ໋. ຮະ? ຄອຍມັນຫຼຸດໄປຈັກບໍ່? ຄອຍລະ ຄອຍຫຼຸດ ຄອຍຢຽບ ຄອຍຢຽບ ເຈົ້າຢຽບ. ໂອ້ວະ ມື້ວານນີ້ຄືວ່າສູບໄດ້ຢູ່ ຕອນເຈົ້າສູບອາບນ້ຳນີ້ບໍ່ໄດ້ບໍ່? ເອົ້າ ຊ່າງວ່າໃສ່ບາດ ງານເຂົ້າເລີຍບາດນີ້ພີ່ນ້ອງເອີຍເນາະ. ໂອ້ ແລ້ວແລ້ວ ບໍ່ມີນ້ຳໃຊ້ ຊ່າງກໍຊິຮອບຄືກັນແລ້ວເນາະ. ນ້ຳໜອງກໍບໍ່ມີແລ້ວ ຈັກໜອງ. ໂອ້ຍ ບາດນີ້ ວ່າເຮົາຕ້ອງດຶງຂຶ້ນມາແລ້ວກໍເອົາ ມັນຈູບຢູ່ບໍ່? ມັນດູດມືເຮົາບໍ່? ພອຍເບິດ ພອຍນີ້ນະ. ມັນວ່າ ແຕ່ເກົ່າເຮັດຕົວນີ້ຈ້ະ ຈ້ະ. ຮະ? ດຶງຂຶ້ນ ດຶງຂຶ້ນມາໃສ່. ໄປຊື້ເກົາກະປ໋ອງງ່າຍເດ້. ພອຍຫຼຸດເລີຍພີ່ນ້ອງເອີຍເນາະ. ພອຍເບິດບໍ່ ຖືວ່າມັນຫຼຸດເນາະ. ຫຼືວ່າເຮົາດຶງຂຶ້ນມາໄດ້ບໍ່ ຫຼືວ່າ ໄດ້ຫັ້ນແຫຼະ ຮະ? ດຶງໄດ້ຕັດແຫຼະ. ຕັດບໍ່? ໂດຍ ບໍ່ ແບບເຮົາດຶງທວງໄປເລີຍຊີ້ນະ. ຈັງຫວະນັ້ນ ມັນກວ້າງພຸ້ນແຫຼະ ປາຍມັນຄໍພຸ້ນແຫຼະ ຂຶ້ນພຸ້ນແຫຼະ. ຂຶ້ນກໍຊີ້ເນາະ ໃຫ້ມັນເລພຸ້ນເລີຍນະ. ບໍ່ ທໍ່ຕົວນີ້ປະມານສອງທ່ອນ ເພິ່ນຕໍ່ໃສ່ນະ. ບໍ່ ປະມານສອງທ່ອນ ທໍ່ຕົວນີ້ນະ. 4 ແມັດກັບ 8 ແມັດເນາະ. ແມ່ນ ຄັນວ່າຕົວນີ້ນະຍາວເຮີ້ຍ ຕົວນີ້ນະ. ແຕ່ວ່າຕົວນີ້ນະບໍ່ຍາວ ຕົວນີ້ນະ. ໂອ້ ດຶງຂຶ້ນເບິ່ງຢູ່. ເອົາໄມ້ບໍ່ມາຊອກໃສ່ເນາະ. ເດ້ ໄມ້ຈັງໄຟ ໄມ້ລະພວກ ນ້ຳບຸນທະວີ. ຝົນມາແລ້ວ. ຝົນມາ ບໍ່ ເອົາຂຶ້ນເບິ່ງແຫຼະ. ມີແຕ່ຫຸບເຂົ້າເຈົ້າຫັ້ນແຫຼະ. ເອົາຂຶ້ນພຸ້ນແລ້ວ ປາຍມັນຄໍພຸ້ນແຫຼະ. ປາຍມັນຄໍພຸ້ນແຫຼະ. ເອົາໄມ້ມາ ເອົາໄມ້ມາຄ້ຳໄວ້ຊີ້ນະ. ກວ້າງລົງພຸ້ນກໍແລ້ວດອກ ແຕ່ມັນບໍ່ໄດ້ມີນ້ຳ ບໍ່ເປັນຫຍັງດອກ. ເບົາໆ. ຫ້ຳ ໄປເອົາໄມ້ແຊ່ມາຢູ່ຫະ ຖ່ວງ. ເດ້ ມາແລ້ວ ລັກບ່ອນມີໄຟ ລັກມີໄມ້ຈົງໄຟ. ທຳມະດານີ້ມັນໜັກ ທີ່ລົດນ້ຳຂຶ້ນມາໂລດ. ບໍ່ ອັນນີ້ກໍຄືໜັກຢູ່ເນາະ. ມັນຄືຍັງບໍ່ໄດ້ເບົາ. ໄມ້ກຶກກັກກຶກກັກ. ຫຼືວ່າບາວມັນບໍ່? ຕົວນີ້ມັນຍັງບໍ່ໄດ້ສູ່ເບິ່ງຈັກເທື່ອ. ຄັນລະບົບມັນ ໂຕອັນໃສ່ດອກໃສ່ໄດ ລະບົບໄດເຊີບໍ່ຢ້ານ ຂ້ອຍເຄີຍເຮັດ. ລະບົບຕົວນັ້ນນະບໍ່? ແຕ່ວ່າລະບົບສູບນີ້ບໍ່ຮູ້ເນາະ. ບໍ່ຮູ້ມັນຊິເປັນແບບໃດ. ຄັນມີວາວຄືກັນ ກໍບໍ່ຢ້ານຄືເກົ່າ. ເຮີ້ຍ ມັນບໍ່ແມ່ນວ່າມັນພອຍເບິດເດ້ນີ້. ມັນຄືຈູບຢູ່ບໍ່? ຈູບເຮົາບໍ່ຂຶ້ນ. ນ້ຳມັນລົງບໍ່ນີ້? ຢ້ານບໍ່ກ່ຽວກັບຕົວສູບເລີຍນີ້ ເບິ່ງຄັກເລີຍ. ອາດຈະເປັນກ່ຽວກັບຕົວອັນ ຕົວວາວ. ລຸງນ້ອງມາເບິ່ງຮູ້ເລີຍ. ມີສອງກໍລະນີນີ້ນະ. ໃຜມາເບິ່ງ? ລຸງນ້ອງ. ດຶງຂຶ້ນໂລດແລ້ວ ມັນບໍ່ໄດ້ໃຊ້ເລີຍເນາະ. ເອົາຂຶ້ນໄປແລ້ວກໍແປງໂລດແລ້ວ ແປງໄດ້ເອົາລົງໃໝ່ ໄປ. ເອົາ ພວກເຂົາມາແລ້ວເດ້. ໂອ້ຍ ໄປເອົາເຂົ້າຊະກ່ອນຊັ້ນນະ ໄປພວກເຂົ້າກ່ອນ ຕົວນີ້ແລ້ວຈຶ່ງເຮັດຕົວນີ້. ໂອ້ຍເນາະ ນ້ຳນີ້ ເອົາຕົ້ມນ້ຳໄວ້ກໍໄດ້ພໍ່ເອີຍ ເອົາຕົ້ມນ້ຳເອົາກໍໄດ້. ໂອ້ຍ ເບິ່ງ ໄປເອົາກະຈົກຂ້ອຍຂຶ້ນກ່ອນ. ເອົາ ພີ່ນ້ອງເອີຍເນາະ ພໍ່ອາຈານລາວບາດນີ້ເນາະ. ໂອ້ຍ ສະບາຍດີອາຈານ. ໂດຍ ມາແຕ່ໃສນັ້ນ? ມາແຕ່ເຊໂປນ. ກຳລັງລົງມານີ້ບໍ່? ສະບາຍດີເດີ ກຳລັງລົງມາມື້ນີ້ບໍ່? ໂດຍ. ເປັນຈັ່ງໃດ ໄປມາແບບໃດນະ? ລົດຈັກບໍ່? ລົດຂ້ອຍເດ້ ລົດຈັກຂ້ອຍເດ້. ພີ່ນ້ອງເອີຍ ຂີ່ລົດຈັກຂຶ້ນໄປພຸ້ນບໍ່ນະ? ແມ່ນ. ໂອ້ ຂີ່ລົດຈັກເປັນເດືອນແຫຼະເນາະ ສາຍຟ້າ ພີ່ນ້ອງເອີຍ. ອ້າວ ພີ່ນ້ອງເອີຍ ຂີ່ລົດຈັກເປັນເດືອນແລ້ວ ລົດໃຫຍ່ເດ້. ຂາຍແລ້ວ ຂາຍຮຽບຮ້ອຍແລ້ວ. ໂດຍ ຂາຍແລ້ວ ຂາຍແລ້ວ ຂາຍເປັນເດືອນແລ້ວ ຂາຍເປັນເດືອນແລ້ວເນາະ. ໂດຍ ຄົບເດືອນໜຶ່ງແລ້ວ. ເຖິງບໍ່ໄດ້ຊະບາດນີ້ ຮະ ເຖິງບໍ່ໄດ້ຊິຖອຍຄັນໃໝ່ອີກ. ໂອ້ຍ ອີກໂລໜຶ່ງ. ໄດ້ລົດນັ້ນແຫຼະ ສູນພຸ້ນແຫຼະ. ວ່າແລ້ວກໍຄື ຫາເງິນກ່ອນ ບືນໃສ່ໂຕທີ່ແບບວ່າໄປທາງຝັ່ງໄທໄດ້ພີ່ນ້ອງເອີຍເນາະ. ແມ່ນ ໆ ເອົາ ສູ້ໆ ສູ້ໆ ເນາະ. ໂດຍ ມາ ເຂົ້າມາກ່ອນ. ໃຈຫຼາຍໆ ໃຈຫຼາຍໆ. ໂດຍ ເບິ່ງ ຂ້ອຍໄປເອົາກະຈົກລົດຂຶ້ນກ່ອນ. ມາ ວ່າຊິໄປ ແມ່ນຫຍັງນີ້ນະ? ສີໄມ້. ສະບາຍດີພໍ່ລຸງກ່ອນ. ສະບາຍດີ. ມາແຕ່ໃສນີ້ ຄືປຽກຄັກແທ້? ແຫ້ງຝົນບໍ່? ບໍ່ ເຮົາມາແຕ່ອາບນ້ຳ. ມາແຕ່ອາບນ້ຳ. ເບິ່ງ ວ່າໄປເອົາກະຈົກລົດຂຶ້ນກ່ອນ. ແຕ່ເກົ່າກໍບໍ່ໄດ້ເອົາລົງດອກ ມື້ນີ້ໄປເອົາລົງມື້ນີ້. ໂອ້ຍ ຝົນຕົກພີ່ນ້ອງເອີຍ ມາບາດດຽວເນາະ ຝົນກໍໄດ້. ໂທລະສັບໃຜນີ້ຫາ ມາເອົານີ້ເຂົ້າໄປໄວ້ແດ່ນີ້. ຖືກຝົນແລ້ວ. ໂອ້ຍເນາະ. ໂອ້ຍ ແລ້ວ 200 ພຸ້ນນີ້ກໍດີ. ເລັວໆ ລວນໆ ລວນໆ ເອົາໂທລະສັບອອກ. ຈົກໄວໆ. ນ້ຳກັບໄຟນີ້ບໍ່ຄ່ອຍຖືກກັນປານໃດເດ້ເນາະ. ໂອ້. ນ້ຳກັບໄຟນີ້ບໍ່ຄ່ອຍຖືກກັນປານໃດ ພີ່ນ້ອງເອີຍ. ໂອ້ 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 ໂທ້ ທັງລົມທັງຝົນ. ໂອ້ ຝົນຕົກແດດເລີຍພີ່ນ້ອງເອີຍ. ໄປເອົາກະຈົກລົດລົງກິນນີ້ກໍໄດ້. ເອົາ ພີ່ນ້ອງເອີຍເນາະ ຝົນກໍຕົກມາແບບກະທັນຫັນເນາະ ແບບຈວດຈາດຄືດຽວເລີຍ. ໂອ້ຍເນາະ ໂທ້ ພີ່ນ້ອງເອີຍ ເອົາ ຝົນຕົກແດດເນາະ. ຫຼາຍຄູ່ຫຼາຍຄົນກໍກຳລັງກ່ຽວເຂົ້າກ່ຽວນ້ຳຢູ່ພີ່ນ້ອງເອີຍ ຕົກມາບາດດຽວຝົນກໍໄດ້. ໂອ້ຍ ເອົາ ໂອເຄແຫຼະພີ່ນ້ອງເອີຍເນາະ ສຳລັບຄລິບນີ້ກະທາງບ່າວແສນກໍຈະໄດ້ຂໍຕົວລ່ຳລາໄປກ່ອນ. ຢູ່ດີມີແຮງເດີພີ່ນ້ອງເດີເນາະ ເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີພີ່ນ້ອງເອີຍ. ທາງຊ່າງເພິ່ນກະຊິໃສ່ແປ້ນລົມມື້ນີ້ພີ່ນ້ອງເອີຍເນາະ. ເພິ່ນຊິໃສ່ແປ້ນລົມ ແລ້ວກະສັງກະສີມາກະແມ່ນມຸງກະແລ້ວເນາະ. ເພາະວ່າຕອນນີ້ກະຝົນຕົກ ກະເຮັດຫຍັງກະຍາກໆແດ່ພີ່ນ້ອງເອີຍ. ໂທ້ ເນາະ ເອົາ ໂອເຄເລີຍພີ່ນ້ອງເດີເນາະ. ສຳລັບມື້ນີ້ກະຈະໄດ້ຂໍຕົວລ່ຳລາພໍ່ແມ່ພີ່ນ້ອງໄປກ່ອນ. ຢູ່ດີມີແຮງເບິດສູ່ຄູ່ສູ່ຄົນ ຜິດພາດປະການໃດກະຂໍໂທດຂໍອະໄພເດີພີ່ນ້ອງເດີ. ຂໍໃຫ້ທຸກທ່ານໂຊກດີ ຢູ່ດີມີແຮງເບິດສູ່ຄູ່ສູ່ຄົນເນາະ ປາສະຈາກໂລກໄພໄຂ້ເຈັບທັງປວງເນາະ. ສຳລັບມື້ນີ້ລ່ຳລາພໍ່ແມ່ພີ່ນ້ອງໄປກ່ອນແລ້ວພີ່ນ້ອງເອີຍ. ສະບາຍດີ ສະບາຍດີພີ່ນ້ອງເອີຍເນາະ.